ນ້ຳປ່າໄຫຼຫຼາກເຂົ້າຖ້ວມເຮືອນຊານບ້ານຊ່ອງຂອງອ້າຍນ້ອງພາກເໜືອຊາວຫວຽດນາມ. ເບິ່ງຄລິບວິດີໂອນີ້ເຮັດໃຫ້ພວກເຮົາຕະໜັກຮູ້ວ່າທຳມະຊາດມັນກຳລັງຈະກືນກິນທຸກສິ່ງທຸກຢ່າງຂອງມະນຸດທີ່ເຮົາສ້າງຂຶ້ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍໃນຄັ້ງນີ້ ໃນຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານ ເຫດໄພທຳມະຊາດ ຝົນຕົກໜັກ ພາຍຸຖະຫຼົ່ມໃນຄ່ຳຄືນທີ່ຜ່ານມາທີ່ປະເທດຫວຽດນາມ ແລ້ວປະເທດເຮົາກໍໄດ້ຮັບຄວາມເສຍຫາຍເຊັ່ນດຽວກັນ. ຫຼາຍເສັ້ນທາງ ຫຼາຍຊອກ ຫຼາຍຊອຍຢູ່ໃນນະຄອນຫຼວງວຽງຈັນກໍເກີດນ້ຳຖ້ວມຂັງເຊັ່ນດຽວກັນ. ແຕ່ບ້ານເຮົາບອກວ່າອັນຕະລາຍ, ຄິດຍາກ, ທໍ້ແທ້ຕໍ່ຊີວິດການເດີນທາງຢູ່ໃນຖະໜົນຢູ່ ສປປ ລາວ ຂອງພວກເຮົາ. ແຕ່ຖ້າພວກເຈົ້າເຫັນຄລິບວິດີໂອນີ້ຈາກອ້າຍນ້ອງຊາວຫວຽດນາມທີ່ໄລຟ໌ສົດຫວ່າງບໍ່ກີ່ຊົ່ວໂມງທີ່ຜ່ານມານີ້ ໜັກໜາສາກັນ, ມັນມາແບບບໍ່ໄດ້ຕັ້ງຕົນຕັ້ງໂຕ. ຢູ່ມາເຊັ່ນປູ່ເຊັ່ນຍ່າ ເຊັ່ນພໍ່ເຊັ່ນແມ່, ແມ່ນ້ຳແຫ່ງນີ້ບໍ່ເຄີຍເກີດບັນຫາ ນ້ຳປ່າໄຫຼຫຼາກທະລຸເຂົ້າຖ້ວມເຮືອນຊານບ້ານຊ່ອງຂະໜາດນີ້. ແຕ່ປີນີ້ເປັນປີທຳອິດ ຈຶ່ງເຮັດໃຫ້ປະຊາຊົນຂວັນຫຼົງຂວັນອ່ອນ ເຂົ້າຊຸດຮ້ອງຫົ່ມຮ້ອງໄຫ້ ເອົາເຄື່ອງເອົາຂອງຢູ່ໃນເຮືອນຊານບ້ານຊ່ອງອອກມາບໍ່ທັນ, ໄຮ່ນາຕາກ້າຖືກນ້ຳປ່າພັດຖະຫຼົ່ມໝົດ, ລົດຈັກ ລົດໃຫຍ່ ນ້ຳຊຸເຊາະໄປ ໄຫຼໄປຕາມນ້ຳ. ນ້ຳຫ້ວຍກໍເປັນນ້ຳຫ້ວຍບໍ່ໃຫຍ່, ຄວາມກວ້າງຂອງນ້ຳກໍຊິປະມານ 6-7 ແມັດ 50 ແມັດ, ເປັນນ້ຳຫ້ວຍນ້ອຍຢູ່ໝູ່ບ້ານຊົນນະບົດແຫ່ງໜຶ່ງ. ຢາກໃຫ້ພວກເຈົ້າໄປເບິ່ງຄລິບນີ້ ແລ້ວມີຄຳຄິດຄຳເຫັນຄືແນວໃດ ແລ້ວຈຶ່ງມາໂອ້ມາລົມແລກປ່ຽນບົດຮຽນກັນໃນຕອນຕໍ່ໄປໃຕ້ຄອມເມັນ. ໄປຊົມກັນເລີຍ. ພວກເຈົ້າເຫັນຫຼືຍັງ? ຍັງໄຄທີ່ເຂົາບໍ່ຖ່າຍໃຫ້ເຫັນທາງຫຼັງ ໃຫ້ເຫັນທາງນັ້ນແດ່, ເພາະເຂົ້າໃຈວ່າເຮືອນຊານບ້ານຊ່ອງຢູ່ຕາມຊົນນະບົດ ເຂົາມັກປຸກເຮືອນຊານບ້ານຊ່ອງຢູ່ລຽບຕາມແຄມສອງຟາກຝັ່ງຂອງນ້ຳຫ້ວຍ. ແລ້ວຢູ່ທາງຟາກຝັ່ງ ຜູ້ຖ່າຍຄລິບວິດີໂອນີ້ຢູ່ທາງຈອມພູ, ທາງຟາກຝັ່ງນັ້ນຄືເປັນແລວທາງທົ່ງພຽງ, ຈະມີທົ່ງໄຮ່ທົ່ງນາຖັດຈາກບ້ານເຮືອນໄປ. ນ້ຳມັນໄຫຼເຂົ້າມາ ແລ້ວກໍແລ້ວໄຫຼເປັນທາງໂຄ້ງແນວນີ້ໄປ. ພວກເຮົາຈະເຫັນຢູ່ທາງຝັ່ງພວກຖ່າຍຄລິບນີ້ ເຮືອນຊານບ້ານຊ່ອງກໍຖືວ່າປອດໄພພໍສົມຄວນ, ແຕ່ຢູ່ເບື້ອງທາງດ້ານໜ້າຄືເຂດພື້ນທີ່ຕ່ຳ ເຂດທົ່ງພຽງ ກໍຄືວ່ານ້ຳຊັດໄປໝົດ. ເສຍດາຍເດ້ ເຮືອນຊານບ້ານຊ່ອງແຕ່ລະຫຼັງ ສ່ວນໃຫຍ່ແລ້ວເປັນເຮືອນບູຮານ ມຸງດ້ວຍດິນຈີ່ ມຸງດ້ວຍດິນຂໍ. ຟັງສຳນຽງສຽງເວົ້າເປັນອ້າຍນ້ອງທາງຟາກຝັ່ງຫວຽດນາມຂອງພວກເຮົາ 100%. ຂອນໝອກຂອນໄມ້ ຕົ້ນໄມ້ໃບຫຍ້າໄຫຼຊຸເຂົ້າມາ, ເຫັນລົດຈັກຄັນໜຶ່ງໄຫຼອອງປອງອອງປອງອອງປອງເຂົ້າໄປ. ນີ້ຄືຄວາມໂຫດຮ້າຍຂອງທຳມະຊາດ. ຖ້າພວກເຮົາມີການພັດທະນາ ແຕ່ບໍ່ມີການຈັດການເລື່ອງປ່າໄມ້ໃຫ້ມັນດີໆ, ບ້ານເຮົາອະນາຄົດພາຍພາກໜ້າອາດເປັນແບບນີ້ກໍໄດ້. ເພາະຫຍັງ? ທຸກມື້ນີ້ມີການຂຸດຄົ້ນໄມ້, ຕົ້ນໄມ້ໃຫຍ່ຖືກຕັດ, ຖືກໂຄ່ນລົ້ມ, ເອົາໄປເຮັດໂຊຟອກໂຊຟາ, ສ້າງເຮືອນຊານບ້ານຊ່ອງ, ແລ້ວມັນຕົ້ນໄມ້ເຕີບໂຕຍິ່ງໃຫຍ່ບໍ່ທັນກັນ. ເວລາຝົນຕົກ, ຕົ້ນໄມ້ນ້ອຍມັນບໍ່ສາມາດດູດນ້ຳເອົາໄວ້ໄດ້, ມັນບໍ່ສາມາດອຸ້ມນ້ຳເອົາໄວ້ໄດ້, ມັນກໍເລີຍປ່ອຍໃຫ້ໄຫຼໄປຕາມທຳມະຊາດ. ໄຫຼຈາກພູນັ້ນພູນີ້ກໍລົງໃສ່ຫ້ວຍຮ່ອງຄອງບຶງ. ບາດສຸດທ້າຍຫ້ວຍຮ່ອງຄອງບຶງ ມັນເປັນຫ້ວຍຮ່ອງຂະໜາດນ້ອຍ, ບໍ່ສາມາດຮອງຮັບມວນນ້ຳມະຫາສານໄດ້, ມັນກໍລົ້ນຂຶ້ນຕາຝັ່ງ, ລົ້ນຂຶ້ນຕາຝັ່ງ, ສຳພັດມີເຮືອນຊານບ້ານຊ່ອງປະຊາຊົນ, ມີໄຮ່ນາຕາກ້າ. ສິ່ງທີ່ເສຍຫາຍຕາມມາກໍຄືອຶດເຂົ້າອຶດນ້ຳ, ສ້າງຄວາມເສຍຫາຍເປັນວົງກວ້າງ. ຄລິບນີ້ເປັນອຸທາຫອນສອນໃຈ, ໃຜຢູ່ໃກ້ກັບແຄມນອກແຄມນ້ຳ, ຢ່າຄິດວ່າໃກ້ແຄມນ້ຳຫ້ວຍນ້ຳຮ່ອງ ມັນຈະບໍ່ມີໂອກາດທີ່ນ້ຳຈະຖ້ວມ. ມັນຖ້ວມມາ ມັນໜັກກວ່າຢູ່ແຄມແມ່ນ້ຳຂອງ, ຈະບອກໃຫ້. ຂໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຈົ່ງລະມັດລະວັງຊ່ວງລະດູຝົນ ເພື່ອຄວາມປອດໄພຂອງຊີວິດ. ຄລິບນີ້ຂໍຝາກໄວ້ສ່ຳນີ້. ສະບາຍດີ.